ສະບາຍດີ FC ໝົດທຸກຜູ້ທຸກຄົນເນາະ. ສະບາຍດີຕອນແລງເດີ ຍາມຄ່ຳໆ ທຸກຄົນ. ວ່າຊິເຮັດຄລິບແຕ່ສວຍພຸ້ນແຫຼະ ສາກໂທລະສັບບໍ່ເຂົ້າ ໄຟບໍ່ເຂົ້າທຸກຄົນເອີຍ. ນົກກະ ມື້ນີ້ບໍ່ໄດ້ອອກໄປຕໍ່ເນາະທຸກຄົນ ບໍ່ໄດ້ອອກໄປຕໍ່ມື້ນີ້. ເຮົາບໍ່ໄດ້ໄປຕໍ່ນະ ເພາະວ່າຫຍັງ ມັນລົມທຸກຄົນ ມື້ນີ້ລົມແຮງເດ້ ຕອນເຊົ້ານະ ລົມກໍມາແຮງ. ນົກໂຕນີ້ກະຍັງແບ່ງຄືເກົ່າແຫຼະ ຍັງແບ່ງຄືເກົ່າເດີທຸກຄົນເດີ. ໂອ້ ໂອ້ ຕິດ ຕິດ ຕິດສາຍ ຍັງແຫ່ຢູ່ນະ ໂຕນີ້ກະຍັງແບ່ງຢູ່ເດີ. FC ທ່ານໃດມັກກະສົນໃຈກະອັນນັ້ນເນາະທຸກຄົນເນາະ ນີ້ ນີ້ ຍັງ ນີ້ ຊ່ວງນີ້ກະ ໂອ້ ໂອ້ ທຸກຄົນ ແດດອອກຢູ່ນະ ແຕ່ວ່າລົມ ລົມແຮງທຸກຄົນເອີຍ. ບໍ່ຊັ້ນເຮົາເອົາໄປເກາະແຫຼະ ຢູ່ປ່າພຸ້ນແຫຼະ. ມື້ຫັ້ນເຮົາກະຕໍ່ໄດ້ໂຕໜຶ່ງເດ້ ເຮົາເກາະ ມັນມາສາມໂຕແຫຼະ ໄດ້ໂຕໜຶ່ງ ຍັງເຫຼືອປັບ ຍັງເຫຼືອສອງໂຕ ມັນເລີຍບິນໜີໄປທາງຫ້ວຍນ້ຳພຸ້ນແຫຼະ. ອັນນີ້ກະໃສ່ໝາກກ້ວຍໃຫ້ມັນ ໂອ້ ມື້ອື່ນນີ້ຊິໄດ້ເຕີມຫົວອາຫານແຫຼະໂຕນີ້ ຫົວອາຫານໝົດແຫຼະ ນົກຕໍ່ເຮົາ. ຫາງກະຍັງຫັກຢູ່ເນາະໂຕນີ້. ກະມີ FC ໃໝ່ບໍ ວ່າຢາກໄດ້ປະມານເທົ່າໃດວະ ປະມານ 10 ຫຼືວ່າ 15 ໂຕເນາະ ເພິ່ນວ່າຢາກເອົາໄປປ່ອຍວັນເກີດເພິ່ນເນາະ. ແຕ່ວ່າ FC ຢູ່ ກທມ ຢູ່ຝັ່ງໄທເນາະ ເພິ່ນວ່າຢາກເອົາ ຢາກໄດ້ຈັກ 10 ໂຕນີ້ ເອົາໄປປ່ອຍມື້ວັນເກີດເພິ່ນ. ນົກທາງເຮົານີ້ນົກຊາຍແດນລາວຫວຽດເດີທຸກຄົນເດີ. ໂຕໃຫຍ່ໂຕນັ້ນດີເນາະ ນົກທາງນີ້ນະ ໂຕໃຫຍ່ດີເດ້ ນົກຊາຍແດນລາວຫວຽດນີ້ ມີແຕ່ໂຕໃຫຍ່ໆງາມໆເດ້. ຮ້ອງກໍດີ ສຽງກໍດີເດ້ ນົກທາງນີ້ນະ. ມັນກະຮ້ອງເກັ່ງນະທຸກຄົນ ໂຕນີ້ນະ ນົກເຮົານະ. ກ້ອງກະມົວໆ ຊ່ວງນີ້ ກ້ອງຄືມົວແທ້ວະ ເຮົາກະ ກ້ອງກະມົວເນາະທຸກຄົນ. ຮ້ອງເກັ່ງຫຼາຍໆ ໂຕນີ້. ປ່ຽນທາງນັ່ງເວີຍ ມັນຢູ່ທາງນີ້ເບິ່ງ ວ່າມົວເນາະ. ຈາກບ່ອນເຮົາຢູ່ນີ້ໄປຊາຍແດນຫວຽດກະປະມານ 3 ຊົ່ວໂມງປາຍເນາະທຸກຄົນເນາະ ມັນຢູ່ໄກຢູ່ ກະບໍ່ໄດ້ໄກແຮງໃດ. ຍັງແບ່ງເລີຍເດີ FC ທ່ານໃດສົນໃຈໂຕນີ້. ແລ້ວກະນົກຢູ່ເຮືອນທີມງານພຸ້ນ ບໍ່ໄດ້ໄປນະທຸກຄົນ ເພາະວ່າທີມງານກະບໍ່ຢູ່ເຮືອນນີ້ ທີມງານບໍ່ຢູ່ເຮືອນກະເລີຍບໍ່ໄດ້ໄປຫາທີມງານ. ກະໄກເຕີບ ໄປຫາ ແຕ່ນີ້ໄປຫາເຮືອນເຮົາ ໄປຫາເຮືອນທີມງານເນາະ ຢູ່ຄົນລະບ້ານນະທຸກຄົນ ຄົນລະບ້ານ ທາງໄປບ້ານທີມງານກະຍາກນະ. ບ້ານທີມງານຢູ່ແບບ ຢູ່ຫ່າງອອກຈາກຕົວເມືອງເນາະ ມັນເຂົ້າປ່າ ມັນໄດ້ຜ່ານປ່າໄປອີກ ທາງມັນຍາກ ທາງເປັນຂຸມ ມັນຍາກເນາະ ໄປເນາະ. ຄັນ FC ກໍຍັງຢາກເອົາກໍໃຫ້ເນາະ. ຄັນ FC ລາວເນາະ ຢາກເອົາເນາະ ກະຄັນຢາກອັນນັ້ນກະໃຫ້ຟຣີກໍໄດ້ໂຕນີ້ນະ ກະຄືເຮົາວ່າທີ່ຜ່ານມາແຫຼະ ເອົາຟຣີ ຫຼືວ່າຢາກໃຫ້ເງິນເຮົາຄ່າຫົວອາຫານກໍໄດ້ເນາະ ຄ່າຫົວອາຫານ ຄ່າເຮົາລ້ຽງມາດົນຫັ້ນນະ. ວ່າຊິເອົາເປັນອັນນັ້ນ ເອົາລາກະໃຫ້ເນາະ ມາເອົາຢູ່ເຮືອນເລີຍເນາະ. ນົກນີ້ຮັບປະກັນວ່າຮ້ອງດີ ແຕ່ມັນບໍ່ງາມກັບຫາງມັນນີ້ຊື່ໆ ທຸກຄົນເອີຍ ຫາງມັນກັບປີກມັນເຕີຍເນາະ ມັນບໍ່ງາມເທົ່ານັ້ນຊື່ໆ. ໂອ້ ໜາວເດ້ທຸກຄົນເດ້ ບໍ່ແມ່ນຫຍັງ ໜາວ. ບ່ອນເອົານົກນອນແຫຼະ ບ່ອນນີ້ນະ ເອົາໄວ້ໃນຮ້ານເຮົາເນາະ. ຮ້ານເຮົາກໍເຮັດຮ້ານຕັດຜົມນ້ອຍໆ ທຸກຄົນເອີຍ ຢູ່ເຮືອນ ມື້ໃດບໍ່ໄດ້ໄປຕໍ່ນົກກໍຢູ່ຮ້ານຕັດຜົມເນາະ. ມື້ໃດໄປຕໍ່ນົກແລ້ວກະ ຄັນໄດ້ໄປກະຄ່ຳຈຶ່ງມາ ຄັນໄປຕໍ່ໄກ່ນະ ຄັນໄປນຳທີມງານນີ້ ຕໍ່ໄກ່ ໄຂຕູ້ອອກ ເຂົ້າມາໃນພັດລົມຍັງບໍ່ນັ້ນ. ນົກກະ ເບິ່ງ ຕັ້ງແຕ່ເດືອນໃດແລ້ວໂຕນີ້ ເບິ່ງ ປະມານເດືອນ ຍາມລູກໃບປະມານເດືອນ 4 ຫ້າ ຫົກ ເຈັດ ແປດ ເກົ້າ 12 ໂອ້ ໄດ້ 7 ເດືອນແລ້ວເດ້ໂຕນີ້ ໄດ້ 7 ເດືອນແລ້ວເດ້ 6-7 ເດືອນແລ້ວໂຕນີ້ ຕັ້ງໄດ້ແຕ່ເປັນລູກໃບພຸ້ນທຸກຄົນ ເອົາມາຈົນເປັນນົກຕໍ່ນີ້ ເຮົາໄປຝຶກມັນກະຮ້ອງດີແຫຼະ ເຮົາໄປມັກໄປເກາະຢູ່ທາງຫຼັງບ້ານນະ ປ່າຫຼັງບ້ານກະຮ້ອງຄັກຢູ່ໃດ໋ ມັນຮ້ອງເດ້ ມັນຮ້ອງສູ້ນົກຢູ່. ບັກນີ້ນີ້ ບັກນີ້ກະຜົນງານກະສອງແຕ້ມ ໃສ່ໝາກກ້ວຍໃຫ້ມັນທຸກຄົນ ໝາກກ້ວຍໃຫຍ່ນະ ໝາກກ້ວຍແບບ ກ້ວຍຫຍັງ ກ້ວຍພະໂລບໍ ເຂົາເອີ້ນກ້ວຍສົ້ມບໍ ໄປໃສ່ໃຫ້ມັນກິນເນາະ. ຄັນເອົາມາປະໄວ້ໃນແນວນີ້ກະບໍ່ໄດ້ແຫ່ເຮັງເດ້ໂຕນີ້ ຄັນຢູ່ນອກວັງກວ້າງໆນີ້ ໂອ້ຍ ດິນເລີຍ ດິນແທ້ດິນວ່າເລີຍເນາະໂຕນີ້ເນາະ. ກ້ອງກໍມົວ ເລີ່ມມົວເຂົ້າມົວເຂົ້າທຸກຄົນເອີຍ. ໂທລະສັບກະ ໂຕນີ້ ເຄື່ອງນີ້ກະໃຊ້ໄດ້ 5 ປີແລ້ວ ຕັ້ງແຕ່ເຮັດຢູທູບຄັ້ງແລກ ໃຊ້ມາ 5 ປີແລ້ວ ມີແຕ່ປ່ຽນຈໍ ປ່ຽນຈໍ ປ່ຽນຈໍ ສ່ວນຫຼາຍກໍຈໍມັນອັນນັ້ນນະ ຈໍແຕກເນາະ ຈໍເສື່ອມ ມັນໂດນເລີຍເດ້. ນີ້ກໍບໍ່ໄດ້ເອົາອອກນະ. ອັນນີ້ເປືອກມະລະກໍ ກັບເປືອກໝາກກ້ວຍໂຕເກົ່າ ກ້ວຍໂຕໃໝ່ ໃສ່ໃຫ້ມັນນະ. ຈຸກຍາວເລີຍ ຈຸກຍາວງາມໂຕນີ້ ງາມຈຸກມັນ ງາມດີ. ນີ້ ແຄ່ຈັບໜ້ອຍໜຶ່ງແລ້ວ ເອົາເລີຍເດ້ໂຕນີ້ ແມ່ນເພິ່ນເລີຍເດ້ ລວງດີນີ້ ຫາງບັກງາມໆກະຫັກໝົດນີ້ ກຳລັງປົ່ງຂຶ້ນໃໝ່ອີກສອງ ເຫັນສອງເສັ້ນຕອນນີ້ທຸກຄົນ ຂົນບົວອ່ອນມັນນະ ຂົນຫາງກຳລັງຂຶ້ນໃໝ່ນະ ສອງເສັ້ນເນາະ. ເຮົາແຕ່ລະມື້ກໍເອົາມານອນຢູ່ນີ້ແຫຼະທຸກຄົນ ເອົາມານອນຢູ່ນີ້ນຳກັນນະ. ບາງເທື່ອເຮົາກໍເອົາເສື່ອມາປົກໂຕນີ້ ແຄ່ມາປົກກໍເຮັດອັນນັ້ນໃສ່ດຽວເລີຍ ວິກແວັກ ວິກແວັກ ວິກແວັກໃສ່ດຽວຢູ່ນີ້. ອັນນີ້ເຮົາລະປົກມັນເນາະ ແຕ່ມື້ນີ້ຈັກໜ້ອຍຈຶ່ງເອົາເສື່ອມາປົກມັນນະ. ເອົາ ໂອເຄເນາະທຸກຄົນ ຄັນ FC ທ່ານໃດຢາກໄດ້ນົກໂຕນີ້ກະຄອມເມັນເຂົ້າມາ ຫຼືວ່າມາເອົາຢູ່ເຮືອນໄດ້ເນາະ ສະເພາະ FC ຄົນລາວເດີ ກະ FC ຝັ່ງໄທກະອົດໃຈລໍເນາະ ອົດໃຈລໍໄວ້ກ່ອນ ອົດໃຈລໍເນາະ. ເອົາ ຄລິບນີ້ເຮົາກໍຊິຈົບລົງພຽງເທົ່ານີ້ ຝາກ FC ທຸກຄົນເນາະ ເຂົ້າມາກົດໄລກົດແຊໃຫ້ແດ່ເນາະ. ເຈີກັນຄລິບໜ້າເດີທຸກຄົນ. ຄລິບນີ້ກໍຊິອັດຮ້ານທີ່ນັ້ນແຫຼະ ໂອ້ ເສື້ອຢູ່ ຍັງບໍ່ໄດ້ເອົາມາເນາະ ອັດ ມັນຄ່ຳແລ້ວທຸກຄົນ. ເອົາ ເຈີກັນຄລິບໜ້າເດີທຸກຄົນ.